ສະບາຍດີເນາະ ມື້ນີ້ຈະມາສອນວິທີການສະໝັກບັດມາສເຕີກາດເນາະ ທີ່ວ່າໃຊ້ຊື້ເຄື່ອງອອນລາຍ ບໍ່ວ່າຈະເປັນຊື້ເຕີມເກມ ຊື້ແອັບ ຊື້ຫຍັງຕ່າງໆເນາະ. ອັນນີ້ເຮົາຈະມາສອນວິທີການສະໝັກຜ່ານ BC1 ຫຼືວ່າຜ່ານອັນທະນາຄານການຄ້າຕ່າງປະເທດລາວເນາະ. ກ່ອນທີ່ເຮົາຈະມາສະໝັກໄດ້ເນາະ ເຮົາຕ້ອງມີແອັບຕົວນີ້. ກ່ອນເຮົາຈະມີແອັບຕົວນີ້ ເຮົາກໍຕ້ອງໄປເປີດບັນຊີກັບທະນາຄານການຄ້າຕ່າງປະເທດ ແລ້ວກະສະໝັກອັນ BC1 ມາກ່ອນເນາະ. ຫຼັງຈາກທ່ານສະໝັກມາຮຽບຮ້ອຍແລ້ວ ໄດ້ມາແອັບແບບນີ້ ແລ້ວກໍມາຄລິກເປີດ. ຂ້າພະເຈົ້າຈະຂໍລັອກອິນແປັບໜຶ່ງເນາະ. ລັອກອິນແລ້ວເຂົ້າສູ່ລະບົບມາເນາະ. ຫຼັງຈາກເຮົາລັອກອິນແລ້ວ ເຂົ້າມາລະບົບ ເຂົ້າມາໃນແອັບເນາະ ມັນຈະມີຕົວນີ້ຂຶ້ນມາ ເຫັນບໍ່ ສະໝັກມາສເຕີກາດເນາະ. ອັນນີ້ວິທີການສະໝັກນີ້ ຂ້າພະເຈົ້າຕ້ອງບອກກ່ອນ ອັນນີ້ມັນບໍ່ແມ່ນເຮົາສະໝັກມາສເຕີກາດທີ່ວ່າເຮົາສາມາດເອົາໄປຮູດໄປຫຍັງໄດ້ ແຕ່ນີ້ເຮົາໃຊ້ແບບຕົວເລກ ໃຊ້ເປັນຕົວເລກແທນເນາະ ເອີ້ນວ່າແບບໄຮ້ຕົວຕົນຫັ້ນນະ ແບບສະເໝືອນຈິງເນາະ ແຕ່ວ່າໃຊ້ໄດ້ທຸກຢ່າງ ຊື້ເກມອອນລາຍແບບທົ່ວໂລກໄດ້ເນາະ ຊື້ເກມ ເຕີມເກມ ຊື້ເຄື່ອງອອນລາຍໄດ້ໝົດ ແຕ່ວ່າເຮົາບໍ່ມີເປັນບັດ ເຮົາບໍ່ແມ່ນເປັນບັດທີ່ເຮົາສາມາດຈັບຕ້ອງ ຈັບເປັນນີ້ເປັນນັ້ນໄດ້ ແຕ່ວ່າມັນຈະຜູກໄວ້ກັບໃນອັນ BC1 ເຮົາເລີຍເນາະ. ມັນຈະເປັນພຽງຕົວເລກ ເຮົາສາມາດເອົາໄປປ້ອນຊື້ນີ້ຊື້ນັ້ນ ເອົາເປັນຕົວເລກເປັນຫຍັງໄປໄດ້ເລີຍເນາະ. ວິທີການສະໝັກກໍມາຄລິກໃນນີ້ ສະໝັກເນາະ ຄລິກຂຶ້ນໄປ. ໃຜຢາກອ່ານກໍອ່ານເນາະ ຂ້າພະເຈົ້າກໍອ່ານມາແລ້ວ ແຕ່ວ່າເຫດຜົນຄ່າວໆນີ້ໃຫ້ໄປອ່ານເອົາເອງ ເພາະມັນຈະມີການປ່ຽນແປງຕະຫຼອດເນາະ. ຂ້າພະເຈົ້າຈະແນະນຳໃຫ້ອ່ານເອົາເອງຈະດີກວ່າ. ສ່ວນທີ່ເຫຼືອນີ້ຂ້າພະເຈົ້າຍອມຮັບແລ້ວ ຂ້າພະເຈົ້າມາຄລິກເລີຍ ແລ້ວກໍຄລິກຕໍ່ໄປ. ເຫັນບໍ່? ທ່ານສາມາດຖອນເງິນທັງໝົດອອກຈາກບັດຜ່ານປ່ອງບໍລິການໂດຍຮັບເປັນສະກຸນເງິນກີບເທົ່ານັ້ນ. ບໍ່ຕ້ອງສົນໃຈ ເພາະອ່ານມາແລ້ວ ຄລິກໄປເລີຍ. ມາຮອດໃນໜ້າຕ່າງນີ້ເນາະ ເຮົາຈະມາຢືນຢັນເນາະ ຢືນຢັນອັນບັນຊີທີ່ເຮົາຈະສະໝັກເນາະ. ອັດຕາແລກປ່ຽນມັນຈະບອກມາແນວນີ້ ເພາະວ່າເຮົາສະໝັກມາສເຕີກາດນີ້ມັນຕ້ອງໃຊ້ເປັນເງິນໂດລາ ແຕ່ວ່າບັນຊີເຮົາເປັນເງິນກີບ. ກ່ອນເຮົາຈະຊື້ເຄື່ອງ ເຮົາຕ້ອງເຕີມເງິນເຂົ້າໄປເນາະ ຫຼືວ່າປ່ຽນຈາກເງິນກີບໄປເປັນເງິນໂດລາຊະກ່ອນ. ອັດຕາແລກປ່ຽນນີ້ 1 ໂດລານີ້ຕໍ່ 8,705 ກີບເນາະ. ແລ້ວກໍມາຄລິກຢືນຢັນໄປເລີຍເນາະ. ອັນນີ້ຄ່າທຳນຽມເປີດບັດເນາະ ຍົກເວັ້ນຈົນເຖິງວັນທີ 31 ເດືອນ 8. ໂອ້ ສະແດງວ່າຂ້າພະເຈົ້ານີ້ຍັງໃຊ້ຟຣີເນາະ ໃນຊ່ວງ 31 ເດືອນ 8 ນີ້ຍັງສາມາດອັນໃຊ້ຟຣີໄດ້ນະ ແບບວ່າສະໝັກຟຣີ ເພາະປົກກະຕິມັນຂຽນມາໃນຫັ້ນ ຄ່າສະໝັກນີ້ 15 ໂດລາ 15 ໂດລາ ມັນກໍຕົກຢູ່ປະມານແສນປາຍເນາະ. ມາຄລິກໃສ່ໃນນີ້ ຄລິກຕໍ່ໄປ ຢືນຢັນ ແລ້ວກໍໃສ່ຄຳຖາມ ຄຳຖາມຄວາມປອດໄພຂອງເຮົາເນາະ ໃນແອັບຂອງເຮົານີ້ແຫຼະ ທີ່ເຮົາເຄີຍຕັ້ງນະ ກ່ອນເຮົາຈະໂອນເງິນໂອນຫຍັງ ມັນຈະຖາມ ເຮົາກໍມາໃສ່ໃນນີ້ ເປັນວັນເດືອນປີເກີດຂອງແມ່ຂອງເຈົ້າ ແລ້ວກໍມາໃສ່ເນາະ. ແຕ່ວ່າອັນນີ້ເປັນຄວາມລັບ ຂ້າພະເຈົ້າຈະປິດໄວ້ ແລ້ວກໍມາຄລິກຕໍ່ໄປ ອອກບັດມາສເຕີກາດວິຊວນນະ ຄລິກຕໍ່ໄປເລີຍ. ນີ້ ເຮົາຈະໄດ້ມາບັດເປັນແບບນີ້ເນາະ ແຕ່ສ່ວນໃນບັດນີ້ຂ້າພະເຈົ້າຈະປິດໄວ້ເນາະ ມັນເປັນຄວາມປອດໄພ. ເຮົາຈະໄດ້ຮູບບັດມາແນວນີ້ ມັນຈະມີຕົວເລກໃນນີ້ເນາະ ໃນຂອບນີ້ ຊື່ບັດນີ້ມັນຈະມີຊື່ຂອງເຮົາ ແລ້ວກະເລກບັດໃນຕົວນີ້ ເຮົາກໍຈື່ໄວ້ເລກບັດນີ້ ແລ້ວກະວັນໝົດອາຍຸເນາະ ແລ້ວກະ CVVC ນີ້ຈັກໝາຍເຖິງຫຍັງ ເຮົາກໍບໍ່ຕ້ອງສົນໃຈ ກໍມັນຈະເກັບໄວ້ໃນເຄື່ອງຂອງເຮົາຢູ່ແລ້ວເນາະ. ແຕ່ວ່າອັນນີ້ຂ້າພະເຈົ້າຈະປິດເປັນຄວາມລັບເນາະ ເພາະວ່າອາດຈະມີຫຼາຍຄົນເອົາໄປຊື້ ແລ້ວກໍກົດສຳເລັດເລີຍເນາະ. ອັນນີ້ຄືສຳເລັດແລ້ວເນາະ ສຳເລັດການສະໝັກມາສເຕີກາດແລ້ວ ເຫັນບໍ່ ມັນຈະມີແນວຂຶ້ນມາໃນນີ້. ບາດນີ້ເຮົາກໍເຂົ້າມາເບິ່ງໃນຂໍ້ມູນບັດແລ້ວ ກ່ອນເຮົາຈະໃຊ້ ເຮົາກໍຕ້ອງມາເປີດໃນນີ້ກ່ອນເນາະ. ເປີດບັດຂອງເຮົາ ປິດບັດ ເປີດບັດ ມັນກໍຂຽນບອກໃນນີ້ເນາະ. ທ່ານບໍ່ສາມາດນຳໃຊ້ບັດຂອງທ່ານຊຳລະອອນລາຍ ຖ້າວ່າເຮົາປິດເນາະ ບໍ່ສາມາດນຳໃຊ້. ເປີດຈົນຮອດໜຶ່ງທຸລະກຳສິ້ນສຸດ ເປີດໄວ້ພາຍໃນ 30 ນາທີ ອີງຕາມຄວາມສະດວກຂອງເຮົາ. ເຮົາຢາກໃຊ້ ເປີດເທື່ອດຽວກໍມາຄລິກໃນຕົວນີ້ ເປີດໃຊ້ແລ້ວມັນກໍສຳເລັດແລ້ວມັນກໍປິດໄປເນາະ ຫຼືວ່າຢາກເປີດໄວ້ປະມານ 30 ນາທີກໍມາຄລິກຕົວນີ້. ແຕ່ທາງທີ່ດີຂ້າພະເຈົ້າວ່າ ເປີດໄວ້ຈົນທຸລະກຳສິ້ນສຸດ ຫຼັງຈາກເຮົາຊິ ຊື່ນີ້ຊື່ນັ້ນ ເຮົາມາເປີດໄວ້ ແລ້ວກໍບັນທຶກເນາະ ແລ້ວກໍມາປິດເອົາກໍໄດ້. ຈັ່ງໃດຂ້າພະເຈົ້າຈະມາເປີດອັນນີ້ ສ່ວນນີ້ຖືວ່າສຳເລັດແລ້ວເນາະ ວິທີການສະໝັກມາສເຕີກາດເນາະ ໄວ້ຊື້ເກມຊື້ຫຍັງ. ສ່ວນຂໍ້ມູນບັດມັນຢູ່ໃນນີ້ເນາະ ແຕ່ວ່າຂ້າພະເຈົ້າຈະບໍ່ ແບບວ່າ ບໍ່ເປີດເຜີຍຂໍ້ມູນເນາະ ປິດເປັນຄວາມລັບ. ອັນນີ້ເງິນສູງສຸດທີ່ສາມາດເຕີມໃສ່ບັດໄດ້ນີ້ ຄືວ່າ 5,000 ໂດລາເນາະ. ຂໍ້ມູນບັດມັນຈະມີຢູ່ໃນນີ້ຮຽບຮ້ອຍ. ການເຄື່ອນໄຫວມັນກໍຈະມີໃນນີ້ ຫຼັງຈາກເຮົາໃສ່ເນາະ ເປີດແລ້ວເຮົາໄປໃຊ້ ໃສ່ຫຍັງໃສ່ຫຍັງ ມັນຈະມີຂຶ້ນມາໃນນີ້. ເຮົາກໍມາເບິ່ງຂໍ້ມູນການເຄື່ອນໄຫວຂອງເຮົາ. ສ່ວນວິທີການເຕີມເງິນ ມາຄລິກໃນລຸ່ມນີ້ເນາະ. ຫຼັງຈາກເຮົາມາເຂົ້າບັດແລ້ວເນາະ ແປັບໜຶ່ງ ຖອຍໄປມາ ອັນນີ້ເນາະ ມາຄລິກວ່າເຕີມເງິນ ເຮົາກໍມາຄລິກເຕີມເຂົ້າໄປ. ນີ້ ມັນກໍມີເລກບັດເລກຫຍັງຂອງເຮົາຂຶ້ນມາ. ໝາຍເຫດເນາະ ທ່ານສາມາດຖອນເງິນທັງໝົດອອກຈາກບັດໄດ້ ຜ່ານປ່ອງບໍລິການ ໂດຍຈະໄດ້ຮັບຄືນເປັນເງິນສະກຸນເງິນກີບ. ເພາະວ່າເຮົາຈະເຕີມເຂົ້າ ມັນຈະເຕີມເປັນເງິນໂດລາເນາະ ແຕ່ເວລາເຈົ້າຢາກຖອນອອກ ຫຼືວ່າຢາກປິດນຳໃຊ້ເຮົາ ເຮົາສາມາດໄປຖອນໄດ້ຈາກປ່ອງບໍລິການ ຫຼືວ່າໃນທະນາຄານຫັ້ນນະ ແລ້ວກະມັນຈະໄດ້ເປັນເງິນກີບເທົ່ານັ້ນເນາະ ເພາະວ່າເງິນໃນນີ້ມັນເປັນເງິນໂດລາ ແຕ່ວ່າມັນຈະຖອນມາເປັນເງິນກີບ. ວິທີການເຕີມກໍງ່າຍໆ ມາເຕີມໃນນີ້. ຂ້າພະເຈົ້າຈະເຕີມເຂົ້າກ່ອນປະມານ 10 ຫຼຽນເນາະ 10 ໂດລາແມ່ນ 10 ຫຼຽນ. ແລ້ວກໍໃສ່ຄຳຖາມຄວາມປອດໄພຄືເກົ່າເນາະ. ອັນນີ້ກໍຈະປິດໄວ້. ນີ້ມັນກໍຈະເຕີມເຂົ້າມາເນາະ ເປັນເງິນ 10 ໂດລາ. ຂ້າພະເຈົ້າເຕີມ ອັດຕາແລກປ່ຽນກໍຄືວ່າ 8,690 10 ໂດລາມາຕົກຢູ່ 90,000 ກີບເນາະ 90,000 ກີບ. ອັນນີ້ກໍສຳເລັດ ຄ່າທຳນຽມ 4,000 ເນາະ ຄ່າທຳນຽມອັດຕາແລກປ່ຽນຕົກຢູ່ 4,000 ມັນຕົກຢູ່ 86 ເນາະ ແຕ່ວ່າມັນຫັກຄ່າທຳນຽມໄປ 4,000 ເປັນຖືກຢູ່ 90,000 ກີບ. ມັນຈະໄດ້ມາເປັນເງິນສະກຸນເງິນນີ້ 10 ໂດລາເນາະ ບວກກັບ 4,000 ນີ້ຄ່າບໍລິການ ຫຼືວ່າຄ່າພາສີ ເວົ້າງ່າຍໄປ. ຫຼັງຈາກສຳເລັດແລ້ວກໍຊຳລະເລີຍເນາະ. ອັນນີ້ສຳເລັດເນາະ ວິທີການເຕີມເງິນເຂົ້າໃນບັດມາສເຕີກາດ ວິຊວນກາດນີ້ເຮົາກໍສຳເລັດ ຄລິກສຳເລັດໄວ້ເລີຍ. ອັນນີ້ສຳເລັດແລ້ວເນາະ. ອັນນີ້ກໍສຳເລັດການສະໝັກບັດມາສເຕີກາດວິຊວນເນາະ ສຳເລັດເປັນທີ່ຮຽບຮ້ອຍແລ້ວ. ເຮົາກໍ ຕໍ່ໄປນີ້ຂ້າພະເຈົ້າຈະມາເຮັດຄລິບວິທີການຊື້ແອັບ ຫຼືວ່າໄປເຕີມເກມເຕີມຫຍັງຕ່າງໆເນາະ. ອັນນີ້ກໍວິທີການສະໝັກກໍງ່າຍໆ. ຖ້າວ່າສະໝັກໃນຊ່ວງອັນ 31 ເດືອນ 8 ລົງມານີ້ ຊາທີ່ເຂົາຂຽນມາໃນນີ້ກໍຄືວ່າຟຣີເນາະ ຄ່າບໍລິການຟຣີ ແຕ່ປົກກະຕິຂຽນວ່າ 15 ຫຼຽນ 15 ຫຼຽນກໍຕົກຢູ່ແສນປາຍ. ອັນນີ້ແຕ່ໃນຟຣີເນາະ ກໍໂອເຄ. ໃຜທີ່ວ່າຕ້ອງການຢາກເຕີມເກມເຕີມຫຍັງເນາະ ກໍສາມາດມາສະໝັກ ຫຼືວ່າຊື້ເກມຊື້ຫຍັງ ຊື້ເຄື່ອງອອນລາຍທຸກຢ່າງ ຜ່ານອັນທະນາຄານການຄ້າ ຜ່ານ BCA1 ເນາະ. ນີ້ກໍຂໍຂອບໃຈ ມີຫຍັງທີ່ບໍ່ເຂົ້າໃຈຫຍັງກໍສອບຖາມມາໄດ້. ຂໍຂອບໃຈ.